ຄັບ ສະຫວັດດີຄັບພີ່ນ້ອງມິດໝໍແຄນ ແຟນໝໍລຳທຸກຜູ້ທຸກຄົນຄັບ. ພົບພໍ້ກັບໝໍແຄນທິວລີ ຄົນໄມ່ຂາດແຄນຄັບ. ມື້ນີ້ຖືວ່າເປັນໂອກາດດີນະຄັບ ໄດ້ມີແຂກຮັບເຊີນພິເສດນະຄັບ ມາໄດ້ໃຫ້ສຳພາດ ຫຼືວ່າມາໃຫ້ຂໍ້ມູນ ມາໃຫ້ຄວາມຮູ້ ຊຶ່ງຜົມກຳລັງສຶກສາຢູ່ນະຄັບ. ຕອນນີ້ຜົມສຶກສາລາຍແຄນທາງຝັ່ງ ສປປ ລາວນະຄັບ ທາງຝັ່ງລາວນັ້ນເອງນະຄັບ. ຊຶ່ງນີ້ກໍຄືເປັນ ຜົມຖືວ່າເປັນສຸດຍອດ ຫຼືວ່າເປັນປະລະມາຈານດ້ານໝໍແຄນຝັ່ງລາວເລີຍກໍໄດ້. ຜົມຖືວ່າຜົມໄດ້ຂໍຂໍ້ມູນເພິ່ນເຕີບໜຶ່ງນະຄັບ. ອາດຈະບໍ່ຮູ້ລະ ອາດຈະຖືກແດ່ຜິດແດ່ ມັນກໍເປັນທຳມະດານະຄັບ. ແຕ່ວ່າທີ່ແນ່ໆ ເພິ່ນຄືຕົ້ນຕຳລັບ ເພິ່ນຄືຕົ້ນສະບັບນະຄັບ. ມື້ນີ້ຢູ່ກັບໝໍແຄນເຈມນະຄັບຜົມ. ສະຫວັດດີຄັບ. ສະບາຍດີ. ເປັນລຸ້ນພີ່ຜົມພຸ້ນເດ້ນີ້ ແຕ່ວ່າໜ້າຕາເພິ່ນອາດຈະຍັງໜຸ່ມກວ່າຜົມຢູ່ ກໍບໍ່ເປັນຫຍັງນະຄັບ. ໝໍແຄນເຈມນີ້ຢູ່ແຂວງໃດເນາະ? ຄັນທາງພຸ້ນເອີ້ນແຂວງເນາະ. ແມ່ນລະ. ທາງເຮົາເອີ້ນຈັງຫວັດຄັບ. ຈະຂໍອະນຸຍາດເວົ້າພາສາທ້ອງຖິ່ນເນາະ. ເວົ້າພາສາລາວ. ຂ້າພະເຈົ້າເອງຢູ່ແຂວງຄຳມ່ວນ ເມືອງໜອງບົກເນາະ. ຄັບ. ກະມື້ນີ້ກະຖືວ່າເປັນໂອກາດດີຫຼາຍເນາະ ໄດ້ມາພົບກັບໝໍແຄນດັງລະຫວ່າງຂອງພາກອີສານເຮົາກໍວ່າໄດ້ເນາະ ເຊິ່ງອາຈານຄືອາຈານທິວລີ ຫຼືວ່າຄູທິວເນາະ ບາງຄົນກໍຊິເຄີຍລຶງເຫັນເພິ່ນ. ມື້ນີ້ກະມີໂອກາດໄດ້ມາຫຼິ້ນມາຢາມ ຢ້ຽມຢາມຖາມຂ່າວທາງຈັງຫວັດຮ້ອຍເອັດພີ້ລະເນາະ. ເພາະວ່າກ່ອນໜ້ານີ້ນີ້ ຜົມຂວມໄປຫາເພິ່ນນະຄັບ. ຕ່າງຄົນຕ່າງຂ້າມມາຫາກັນນະຄັບ ເປັນເມືອງອ້າຍແລະນ້ອງ ນ້ອງແລະອ້າຍນະຄັບ. ມື້ນີ້ຊິສອບຖາມໂດຍສະເພາະລາຍແຄນທາງລາວນີ້ແຫຼະຄັບ. ຄັນແມ່ນທາງທຸເຈົ້ານີ້ ເຂົາເອີ້ນແຂວງຄຳມ່ວນ. ປະເທດລາວນີ້ ສ່ວນມາກນີ້ຈະມີລຳເອກະລັກຂອງແຂວງນັ້ນເລີຍແມ່ນບໍ່? ເຈົ້າ ເຈົ້າ ແມ່ນໆ. ຄັນຈັ່ງທາງລາວໃຕ້ນີ້ ເພິ່ນຊິເດັ່ນທາງອັນໃດແດ່? ລາວໃຕ້ນີ້ກໍຊິເປັນລຳສີພັນດອນ. ຕໍ່ມາກໍຊິເປັນລຳໂສມ. ລຳສີພັນດອນ ລຳໂສມ. ແມ່ນ. ສາລະວັນນີ້ຢູ່ທາງໃດ? ສາລະວັນນີ້ກໍຊິຢູ່ຂອງແຂວງສາລະວັນ. ໂອ້ ຢູ່ຂອງ ເພາະວ່າປະເທດລາວນີ້ ສຸດປະເທດເລີຍກໍວ່າໄດ້ ແຕ່ລະແຂວງ ຖ້າເປັນທາງປະເທດໄທ ຝັ່ງໄທເຮົາ ເພິ່ນກໍຊິຮ້ອງຈັງຫວັດ. ແຕ່ລະຈັງຫວັດ ແຕ່ລະແຂວງນີ້ ເພິ່ນຊິມີລຳປະຈຳເອກະລັກຂອງໃຜມັນ. ແມ່ນ. ແຕ່ວ່າອັນຄລິບນີ້ນີ້ຈະຖາມຄວາມຮູ້ຊະກ່ອນນະຄັບ. ດຽວ ເຈົ້າ ຄລິບຕໍ່ໄປຈັ່ງຊິໃຫ້ເພິ່ນສາທິດຂອງແຕ່ລະລຳ ແຕ່ວ່າຊິໃຫ້ເພິ່ນ ເພິ່ນກໍຊິຖະໜັດທາງຂອງເພິ່ນນັ້ນລະ. ຢູ່ແຂວງຄຳມ່ວນກໍເປັນເດັ່ນເລື່ອງລຳມະຫາໄຊເນາະ. ເຈົ້າ ເຈົ້າ. ລຳມະຫາໄຊ. ຫຍັບຖອຍລົງມາອີກກໍເປັນອັນສະຫວັນນະເຂດ. ເຈົ້າ. ກໍຊິເປັນສີ່ຈັງຫວະເນາະ. ມີລຳບ້ານຊອກ ແມ່ນບໍ່ອາຈານ? ເຈົ້າ. ມີຫຍັງອີກແດ່? ລຳບ້ານຊອກ ລຳຜູ້ໄທ ລຳຕັງຫວາຍ ລຳຄອນສະຫວັນ. ລຳຄອນສະຫວັນ ມີສີ່ຈັງຫວະນະຄັບ. ອັນນີ້ຢູ່ແຂວງສະຫວັນນະເຂດ. ຄັນຫຍັບຂຶ້ນໄປກໍຊິເປັນນະຄອນຫຼວງບໍ່? ນະຄອນຫຼວງ ບໍລິຄຳໄຊ. ອໍ ບໍລິຄຳໄຊ ແລ້ວກໍຊິເປັນນະຄອນຫຼວງ. ອໍ ເປັນນະຄອນຫຼວງວຽງຈັນ. ແຂວງບໍລິຄຳໄຊກ່ອນແມ່ນບໍ່? ແມ່ນ. ອັນບໍລິຄຳໄຊນີ້ມີລຳຂອງເຂົາບໍ່? ບໍລິຄຳໄຊນີ້ຊິເປັນລຳເມີ້ຍ. ອໍ ຂັບເມີ້ຍເນາະ. ແມ່ນ ຂັບເມີ້ຍ. ຂັບເມີ້ຍ ຫຼືວ່າລຳຍໍ້. ໂອ້ ລຳຍໍ້ກໍເອີ້ນ. ແລ້ວແຕ່ພາສາທ້ອງຖິ່ນຂອງແຕ່ລະບຸກຄົນ ແຕ່ລະເຂດເຂົາຊິ ເອົາຈັ່ງຊີ້ ຂ້ອຍຊິເຈາະແຕ່ລະພາກຊະກ່ອນເນາະ. ຈັ່ງລາວໃຕ້ນີ້ມັນຄື ຄັນຝັ່ງໄທກໍຕິດອຸບົນເຮົາເນາະ. ໄປເສັ້ນ ເຈົ້າ ຊ່ອງເມັກໄປຈັ່ງຊີ້ເນາະ. ກໍຊິເປັນລຳອີ່ຫຍັງເກາະ ສີພັນດອນ ແລ້ວກໍລຳໂສມເນາະ. ແມ່ນໆ. ຂ້ອຍໄດ້ຍິນຂໍ້ມູນໜຶ່ງວ່າລຳໂສມນີ້ ຜູ້ລຳເທື່ອແລກນີ້ຊື່ວ່າເຖົ້າໂສມບໍ? ແມ່ນອີ່ຫຼີບໍ ຫຼືຈັ່ງໃດ? ຕາມຂໍ້ມູນອ້າງອີງຫຼັກຖານ ເພິ່ນກໍຊິວ່າພໍ່ເຖົ້າໂສມເປັນຜູ້ລຳຫັ້ນນະ. ກໍເລີຍເອີ້ນ ຕາມເຖົ້າເກົ່າບູຮານເພິ່ນວ່າ ພາວ່າກໍເລີຍວ່າພາກັນຮ້ອງລຳໂສມ ຂັບໂສມ. ຂັບໂສມ. ບາງຄົນກໍຊິຮ້ອງວ່າຂັບໂສມ ເຄີຍໄດ້ຍິນ. ບາງຄົນກໍຊິໄດ້ຍິນວ່າລຳໂສມ ແຕ່ວ່າທີ່ຈິງຄວາມໝາຍຂອງຂັບ ແລະ ລຳນີ້ກໍແມ່ນຄວາມໝາຍອັນດຽວກັນ. ແມ່ນ. ຖ້າສ່ວນມາກທາງເຮົາເອີ້ນລຳເນາະ. ແມ່ນ. ທາງພຸ້ນກໍເອີ້ນຂັບເນາະ. ແມ່ນ. ໂດຍສະເພາະຂຶ້ນໄປທາງນະຄອນຫຼວງວຽງຈັນຂຶ້ນໄປເນາະ ໄປທາງລາວເໜືອໄປ. ເຈົ້າ ເຈົ້າ ຈະເປັນຂັບເລີຍ. ອໍ ຈະເປັນຂັບ ຈະມີຂັບເງິມ ແລ້ວກະຂັບຊຳເໜືອ. ດຽວຂ້ອຍຊິໄປ ດຽວຈັ່ງຊິໄປຖາມທາງພຸ້ນ. ມາລຳໂສມແລ້ວລະ ໂຍດຫຍັບຂຶ້ນມາກໍເປັນສະຫວັນນະເຂດເນາະ ແມ່ນບໍ່? ເຈົ້າ ແມ່ນ. ມາສະຫວັນນະເຂດກໍເປັນທີ່ເວົ້າໄປເບື້ອງຕົ້ນກໍມີສີ່ຈັງຫວະ ລຳ ແມ່ນ ຈະເປັນລຳ ຕັງຫວາຍ ລຳຄອນສະຫວັນ ລຳພູໄທ ລຳບ້ານຊອກນະ. ເຈົ້າ. ຄຳວ່າລຳບ້ານຊອກນີ້ ຄືໝູ່ບ້ານນັ້ນຊື່ວ່າບ້ານຊອກບໍ່? ແມ່ນໆ ເຂົາເຈົ້າຈະມີບ້ານຊອກ. ໂອ້. ບ້ານຊອກທີ່ຖັດອອກໄປຈາກຕົວເມືອງ ຄັບ ນະຄອນໄກສອນ ແຕ່ກໍຢູ່ພາຍໃນຕົວເມືອງນັ້ນແຫຼະ. ຊານເມືອງ ວ່າເປັນບ້ານທີ່ຢູ່ຊານເມືອງ. ເປັນຫຍັງຈັ່ງວ່າຄອນສະຫວັນຫັ້ນນີ້ ລຳຄອນສະຫວັນ? ລຳຄອນສະຫວັນນີ້ ຊິມີຖິ່ນກຳເນີດມາຈາກເມືອງຈຳພອນ. ອໍ. ແຂວງສະຫວັນນະເຂດ. ນີ້ຄືຕົ້ນກຳເນີດຄອນສະຫວັນ. ແມ່ນ ຄືຕົ້ນກຳເນີດໂດຍແທ້ເລີຍ. ຄອນສະຫວັນ ຫຼືວ່າສະຫວັນນະເຂດນັ້ນເອງ. ແມ່ນ. ແມ່ນບໍ່? ຖ້າວ່າຊິເອົາແທ້ເຂົ້າໄປ ຖ້າວ່າຊິເອົາແບບດັ້ງເດີມອີ່ຫຼີກໍແມ່ນມາຈາກບ້ານສະຄຶນ. ບ້ານສະຄຶນ. ສະຄຶນ ເມືອງຈຳພອນ. ອໍ. ຕົ້ນຕຳລັບຂອງລຳຄອນສະຫວັນ ແບບດັ້ງເດີມເລີຍ. ຄອນສະຫວັນ. ຕໍ່ມາກໍຊິມາເປັນ ຖ້າວ່າໝໍລຳດັງຂອງເມືອງຈຳພອນ ກໍຊິເປັນໝໍລຳບຸນຕອງ. ໝໍລຳບຸນຕອງ. ແມ່ນ ບຸນຕອງ ອິນຊີຊຽງໃໝ່. ອໍ. ຖືວ່າໃນຍຸກຫຼັງໆໄປຫັ້ນນະ. ປະມານ 1977 78. ລຳຄອນສະຫວັນ ບ້ານນີ້ລຳຫຍັງ ຕັງຫວາຍ. ນີ້ລະ ຜົມໄດ້ຍິນຫຼາຍຂໍ້ມູນແຮງ ຕັງຫວາຍນີ້ ຕັງນີ້ ໝູ່ບ້ານຕັງຫວາຍບໍ ຫຼືຈັ່ງໃດ? ມັນເປັນ ຄັນຊິວ່າແຫຼະ ມັນມີທ້ອງຖິ່ນກຳເນີດມາແຕ່ຈາກບ້ານຕັງຫວາຍເລີຍ. ຕັງຫວາຍ ຫຼື ຕັງຫວາຍໃນທີ່ນີ້ໝາຍເຖິງ ຕັ່ງນັ່ງນີ້. ຕັ່ງນັ່ງທີ່ວ່າເຂົາເອົາຫວາຍມາສານ ມາຈັກສານ. ຕັງຫວາຍລຳທວາຍເກີດມາຈາກເມືອງຊົນນະບູລີ ແຂວງສະຫວັນນະເຂດ ກໍຂຶ້ນຢູ່ກັບແຂວງສະຫວັນນະເຂດຄືກັນໂຕນີ້. ກໍເປັນລຳຂອງປະຈຳທ້ອງຖິ່ນຂອງເພິ່ນ. ອໍ ຕັງຫວາຍ ຂອງແຂວງສະຫວັນນະເຂດ. ມັນມີ ບໍ່ໄດ້ເອີ້ນວ່າຕັງຫວາຍກໍມີແມ່ນບໍ່? ເອີ້ນມີອີກບໍ່ ພາສາທີ່ຂ້ອຍໄດ້ຍິນວ່າລຳກະລ່ອງເຍາະ? ອໍ ກະລ່ອງເຍາະກະຊິແປ ຄັນວ່າເວົ້າຄວາມລາວເຮົາເນາະ ທີ່ວ່າໃຫ້ເຂົ້າໃຈກໍເປັນຕັງຫວາຍອັນເກົ່າ. ອໍ. ແຕ່ວ່າກະລ່ອງເຍາະ ແຕ່ວ່າຖ້າວ່າ ຖ້າຊິລຳ ຖ້າເພິ່ນລຳຊິແບບວ່າຕົ້ນສະບັບອີ່ຫຼີນີ້ ມັນຈະຊ້າ. ລຳກະລ່ອງເຍາະນີ້. ເອົ້າ ກະລ່ອງເຍາະນີ້ແປວ່າຕັງຫວາຍບໍ? ແມ່ນ ແຕ່ວ່າເພິ່ນຊິລຳເປັນພາສາເດ້. ອໍ. ເປັນພາສາເຜົ່າບຣູ. ໂອ້ ມາ ເວົ້າງ່າຍວ່າ ຕັງຫວາຍນີ້ເປັນເຜົ່າບຣູ. ແມ່ນ. ອໍ ເຈົ້າ ເປັນຊົນເຜົ່າບຣູ. ເປັນຊົນເຜົ່າ ບັດເປັນພາສາຂອງເຂົາເຈົ້າອີກ. ແມ່ນ ເປັນພາສາຂອງໝູ່ເຂົາເຈົ້າເອງເລີຍ. ບໍ່ໄດ້ມາເວົ້າແບບຄືໄທເຮົາ. ບໍ່. ໂອ້. ຖ້າເວົ້າກັບໄທເຮົານີ້ອາດຈະບໍ່ເຂົ້າໃຈເລີຍ. ກໍຄ້າຍໆເຜົ່າຜູ້ໄທຫຍັງປະມານນີ້ເນາະ. ແມ່ນ ຈະຍົກຕົວຢ່າງຄືຮ້ອຍເອັດເຮົາກັບສີສະເກດ ອີ່ຫຍັງປະມານນີ້ ເວລາເຂົາເຈົ້າເວົ້າກັນ ຖ້າເວົ້າພາສາທ້ອງຖິ່ນຂອງເຂົາເຈົ້າ. ອໍ ອໍ ຄັນເວົ້າທ້ອງຖິ່ນກໍຊິເປັນແບບສຸລິນຫຍັງ ກໍຊິມີພາສາທ້ອງຖິ່ນ. ແມ່ນ ຈະເປັນພາສາຂອງເຂົາເຈົ້າ ຄ້າຍໆຂະເໝນ. ແມ່ນໆ ປະມານນີ້ເນາະ. ແມ່ນ ເຈົ້າ ເຈົ້າ. ບາງຄົນເຂົາກໍຊິຮ້ອງພີ່ນ້ອງລາວເທິງ ຊົນເຜົ່າລາວເທິງ. ອໍ ອີ່ຫຍັງນະ. ອັນນີ້ຄື ບາດນີ້ຄຳວ່າມັນເລິກໄປອີກເດ້ ຕັງຫວາຍນີ້ ຂ້ອຍໄດ້ຍິນເນາະ ແຕ່ວ່າຂ້ອຍກໍຢາກຖາມເຈົ້າ ເຈົ້າ ເພື່ອໃຫ້ມັນແນ່ໃຈ ອັນວ່າຕັງຫວາຍເຄືອ ຕັງຫວາຍນ້ຳ ອີ່ຫຍັງໄປຈັ່ງຊີ້ນະ. ອໍ. ຫຼືເພິ່ນຕັ້ງເອີ້ນໄປຊື່ໆ? ມັນກະມີແລ້ວແຕ່ບຸກຄົນເພິ່ນ. ອໍ ແລ້ວແຕ່ ແຕ່ວ່າໂດຍຕຳຫຼອຍເດ້ ອັນດຽວກັນບໍ່ກັບຕັງຫວາຍ? ຕຳຫຼອຍກໍພໍໆປານໆກັນ. ອໍ. ເພິ່ນຈະລຳຊ້າ ຕຳຫຼອຍ ລຳຕຳຫຼອຍນີ້. ຕຳຫຼອຍນີ້ຈະເປັນລຳໃຊ້ສັບພາສາລາວຢູ່. ອໍ. ແຕ່ວ່າຈະເປັນຊ້າ ທຳນອງລາຍແຄນ ຫຼືວ່າການຈ່າຍພະຍາຂອງຄວາມລຳເພິ່ນນີ້ຈະເປັນໂຍນໆໄປ. ລັກສະນະ ຖ້າຍົກຕົວຢ່າງຄືລຳທາງຝັ່ງປະເທດໄທເຮົາເນາະ ຂອງພີ່ນ້ອງພາກອີສານເຮົາ ກໍຊິເປັນສັງວາດ ຊ້າງທຽມແມ່. ແມ່ນ ປະມານນີ້ ຈະໄປຊ້າໆ ໜ່ວຍນາຍ ໜ່ວຍນາຍ ແຕ່ວ່າກໍຫຼິ້ນລາຍແຄນດຽວກັນ ກໍຊຸດສະແນນຄືກັນ. ສົມມຸດເນາະ ສົມມຸດວ່າປຽບໃສ່ໝໍລຳໄທເນາະ. ແມ່ນ. ສັງວາດພຸດໄທສົງ ສັງວາດອັນອຸບົນຈັ່ງຊີ້ເນາະ. ແມ່ນ. ກໍ ຕຳຫຼອຍ ຕຳຫວາຍ ແມ່ນ ກໍປະມານນີ້. ແຕ່ທີ່ຈິງແລ້ວ ຖ້າວ່າລວມເອກະລັກເລີຍກໍຊິເປັນສະຫຼຸບຄືຕຳຫວາຍອັນດຽວກັນ. ແຕ່ວ່າ ທີ່ວ່າໃຫ້ເຂົ້າໃຈງ່າຍໆຫັ້ນນະ ເພື່ອວ່າໃຫ້ມວນຊົນຂອງທ້ອງຖິ່ນອື່ນນີ້ເຂົ້າໃຈໄດ້ຢ່າງງ່າຍ. ບາດນີ້ ແມ່ນ ເສັດຈາກນີ້ ເສັດຈາກສະຫວັນນະເຂດແລ້ວ ຫຍັບຂຶ້ນໄປອີກ ທາງພະທາດພະນົມ ຕົງຂ້າມກັນບໍ່? ຄັນແມ່ນນັ້ນ ໂອ້ ແຂວງຄຳມ່ວນບໍ່ບາດນີ້ ຫຼືວ່າມີກ່ອນໜ້ານີ້ອີກຢູ່ບໍ່? ແມ່ນແຫຼະ ກໍຊິເປັນຄຳມ່ວນ. ຖ້າວ່າຕົງຂ້າມກັບທາດພະນົມ. ອັນວ່າຫັ້ນນີ້ສະຫວັນນະເຂດກໍຄືໝ່ອງມຸກດາຫານເນາະ ຄັນໄທບ້ານຫຍັບຂຶ້ນມາເປັນ ແມ່ນໆ ພະທາດພະນົມ ນະຄອນພະນົມເນາະ. ເຈົ້າ. ໄປທ່າແຂກເນາະ. ທ່າແຂກເປັນແຂວງຄຳມ່ວນແລ້ວ ຂຶ້ນມາຄຳມ່ວນ. ເອກະລັກກໍຄືລຳມະຫາໄຊ ລຳມະຫາໄຊ ຊຶ່ງຜູ້ໄທ ກໍຈະມີຊົນເຜົ່າຜູ້ໄທ ລະຫວ່າງພາກກາງ ສະຫວັນນະເຂດວ່າຫັ້ນກໍມີຜູ້ໄທເນາະ. ແມ່ນ. ບາດນີ້ໄອ້ຂອງຄຳມ່ວນ ຄຳມ່ວນເຮົາກໍຊິມີຜູ້ໄທ ກໍມີຜູ້ໄທອີກຄືກັນ ແລ້ວກໍຊິມີເຜົ່າບຣູ ຫຼືວ່າພີ່ນ້ອງລາວເທິງເຮົາຄືກັນ. ແຕ່ວ່າເຂົາເຈົ້າກໍລຳຕັງຫວາຍຄືກັນບໍ່? ລຳຄືກັນ. ໂອ້ ສະແດງວ່າມັນກໍເປັນເຊື່ອມກັນຄືເກົ່າ. ແມ່ນ. ແຕ່ວ່າພຽງແຕ່ວ່າເອກະລັກຂອງບ້ານເຈົ້ານີ້ກໍຄືລຳມັນ ມະຫາໄຊ. ໂອ້ ທໍ່ແຕ່ວ່າທາງການເພິ່ນບໍ່ໄດ້ນຳສະເໜີ ມີແຕ່ຂອງສະຫວັນນະເຂດເພິ່ນທີ່ນຳສະເໜີຂຶ້ນເປັນລຳ ຂັບລຳສີ່ຈັງຫວະປະຈຳທ້ອງຖິ່ນຂອງແຂວງສະຫວັນນະເຂດ. ຄຳມ່ວນເຮົາມີແຕ່ເພິ່ນຂຶ້ນແຕ່ມະຫາໄຊທີ່ເປັນເອກະລັກ. ແຕ່ທີ່ຈິງແລ້ວລວມໆແລ້ວກໍມັນຈະມີມະຫາໄຊ ມີຜູ້ໄທ ມີຕັງຫວາຍຄືກັນ. ເພາະວ່າຈະມີພີ່ນ້ອງຊົນເຜົ່າລາວເທິງ ເຜົ່າບຣູ ເປັນເທດສະການ ເປັນງານບຸນມະໂຫລີຕ່າງໆນີ້ກະ ເພິ່ນກໍຈະລຳຄືກັນ ມີຄືກັນ ເພາະວ່າມັນເປັນຊາຍແດນຕິດຈອດ. ຈະມີວິລະບູລີ ວິລະບູລີກໍຈະຍັງເປັນຂອງສະຫວັນນະເຂດຄືເກົ່າ ເປັນທ້ອງຖິ່ນຂອງຜູ້ໄທຄືເກົ່າ ມັນເຊື່ອມລອຍຕໍ່ກັນກັບຄຳມ່ວນເດ້. ຄັບ ຄຳມ່ວນ ສະຫວັນນະເຂດ. ບາດທີ່ນີ້ ຖັດຈາກເຈົ້າໄປເດບັດ ເປັນອີ່ຫຍັງບັດ? ຖັດຈາກຂ້ອຍໄປ ຂຶ້ນໄປເລື້ອຍໆ ຈະເປັນບໍລິຄຳໄຊ ທີ່ວ່າຕົງຂ້າມກັບຈັງຫວັດບຶງການ ຂອງປະເທດໄທ ພາກອີສານເຮົາ. ຄັບ ກໍຈະເປັນລຳຍໍ້ ຂັບຍໍ້ ເພິ່ນວ່າ ຂັບຍໍ້ນີ້ຈະເປັນສະໄຕແບບລຳຜູ້ໄທເດ້ ຄູທິວ ຈະເປັນແບບຜູ້ໄທ ແຕ່ວ່າຖ້າຜູ້ທີ່ບໍ່ເຄີຍໄດ້ຍິນກໍຈະເຂົ້າໃຈວ່າ ເອົ້າ ເປັນຫຍັງເພິ່ນຄືເສບທຳນອງຜູ້ໄທ ແມ່ນລຳຜູ້ໄທນີ້ບໍ? ບາງຄົນຖ້າຈະບໍ່ຮູ້ນະ ຖ້າຍັງບໍ່ເຄີຍ ແຕ່ທີ່ຈິງແລ້ວຈະເປັນລຳຍໍ້ ຂັບຍໍ້ ລຳຍໍ້ ຂັບຍໍ້ ແມ່ນລຳຍໍ້ ເພາະວ່າມັນຈະມີຍໍ້ ຂັບເມີຍນີ້ອັນດຽວກັນບໍ່? ກະແມ່ນໆ ທີ່ວ່າຂັບເມີຍກໍໄດ້ແມ່ນບໍ່? ເມີຍ ເມີຍນີ້ມັນກໍຊິເປັນທຳນອງກະພໍຄ້າຍໆດຽວກັບຍໍ້ ເມີຍ ຍໍ້ ເມີຍ ຖ້າເວົ້າແບບເຂົ້າໃຈງ່າຍໆ ກໍຄືຊົນເຜົ່າລາວສູງ ເຜົ່າມົ້ງ. ໂອ້ ແມ່ນ ເຜົ່າມົ້ງ ເຜົ່າມົ້ງ ແມ່ນ ເຜົ່າມົ້ງ. ບາດນີ້ໄປຈັ່ງໃດອີກບາດນີ້ ຫຼັງອອກຈາກນີ້ແລ້ວ? ອອກຈາກນັ້ນກໍຂຶ້ນພຸ້ນເລີຍ ເປັນເຂົ້າແບບເລັ່ງລັດຕັດຕອນເນາະ ເຂົ້າໄປນະຄອນຫຼວງວຽງຈັນ. ຂຶ້ນໄປນະຄອນຫຼວງວຽງຈັນກໍຊິຕົງຂ້າມກັບຈັງຫວັດໜອງຄາຍ. ແມ່ນ. ມ່ວນນັ້ນກໍຊິເປັນອີ່ຫຍັງບາດນີ້? ມ່ວນນັ້ນກໍຊິເປັນຂັບເດີບາດນີ້ ຈັນທິວ ຈະເປັນຂັບ ຂັບເງິ້ມ ຂັບເງິ້ມ ເປັນງານບຸນ ງານມະໂຫລີ ມະໂຫລະສົບ ຄົບງານຕ່າງໆ ເພິ່ນກໍຈະນິຍົມໃສ່ຂັບ ເພາະວ່າຂອງແຕ່ລະທ້ອງຖິ່ນ ແຕ່ລະແຂວງ ແຕ່ລະຈັງຫວັດ ເພິ່ນຈະມີລຳທີ່ປະຈຳໂຕເລີຍ ເປັນເອກະລັກເລີຍ ແທ້ໆເລີຍ. ບາດນີ້ອອກຈາກນະຄອນຫຼວງເດບາດ? ອອກຈາກນະຄອນຫຼວງຂຶ້ນໄປກໍຈະເປັນ ກໍຍັງເປັນຂັບຄືເກົ່າ ພຸ້ນລະ ຈົນຮອດຜົ້ງສາລີ ຫົວພັນພຸ້ນລະ. ໂອ້ ຊຳເໜືອພຸ້ນລະ ແມ່ນ. ກໍຊິມີພວກໄອ້ ເພິ່ນຈະເປັນຂັບນະ ຫົວພັນ ຊຽງຂວາງນີ້ບໍ່ຄັບ? ຊຽງຂວາງນີ້ບໍ່? ຊຽງຂວາງ ຫຼືອັນດຽວກັນບໍ່? ຊຽງຂວາງນີ້ເພິ່ນຈະເປັນພວນນະ. ໂອ້ ຂັບພວນເນາະ. ແມ່ນ ຂັບພວນ ຂັບພວນ ຂັບພວນຊຽງຂວາງ ລຳພວນ ຫຼືວ່າຂັບພວນຫັ້ນນະ. ທຳນອງອັນແມ່ຮ້າງມະຫາສະເໜ່ແມ່ນບໍ່? ໂອ້ ນ້ອງນີ້ເອີຍ. ແມ່ນລະ. ອັນນີ້ລະຂັບພວນ ຂັບຊຽງຂວາງ. ຂັບພວນ ຂັບທຸ່ມຫຼວງພະບາງ ຂັບສະຫຼາມສາມສາວ ໂອ້ ອີ່ຫຍັງປະມານ ຂັບນັກສະດຸ້ງ. ພາສາກໍຊິເປັນທາງ ຂັບຫຼວງພະບາງນີ້ອັນໃດ ອັນເປັນອັນໃດຫັ້ນ? ຢູ່ໃສ? ກໍຢູ່ຫຼວງພະບາງບໍ່? ແມ່ນໆໆ ຈະຢູ່ພາກເໜືອ. ແຟນເພິ່ນລະໃຫ້ເວີນໄປຊະ ແມ່ນບໍ່? ແມ່ນ ຄັນບໍ່ແມ່ນແຟນໃຜ ຂໍໃຫ້ອ້າຍເວີນມາທາງພີ້ ຢ່າຕີໂຍນຕີ. ແມ່ນ ປະມານນັ້ນ. ເພາະວ່າໃນລະຫວ່າງພີ່ນ້ອງສອງຝັ່ງແມ່ນ້ຳຂອງຂອງໄທເຮົາກໍຊິຄຸ້ນເຄີຍກັບທຳນອງຂັບລຳ ຄັບ ອີ່ຫຍັງຕ່າງໆຂອງບ້ານໃກ້ຄຽງກັນ ຄັບ ຢູ່ປະຈຳ. ອໍ ບາດນີ້ຊິສອບຖາມເຈົ້າກ່ອນໜ້ານັ້ນທີ່ວ່າ ຄັນເປັນທາງພິທີກຳເນາະ ບາດນີ້ເວົ້າເຖິງເລື່ອງລາຍແຄນພິທີກຳ ທາງໄທເຂົາເອີ້ນເຍົາ ເອີ້ນລຳຜີຟ້າ ອີ່ຫຍັງປະມານນີ້ນະ. ທາງເຈົ້າເອີ້ນອີ່ຫຍັງ ອັນດຽວກັນບໍ່? ທາງແຕ່ຂ້ອຍກໍຊິເປັນເຍົາ ກໍເອີ້ນເຍົາແມ່ນບໍ່? ແມ່ນ ຫຼືວ່າປະກອບອັນສຽງແຄນທີ່ວ່າ ເພາະວ່າສຽງແຄນທາງອັນຝັ່ງລາວເຮົານີ້ເນາະ ເພິ່ນຈະໃສ່ແບບຕັ້ງແຕ່ມື້ເກີດ ຂໍອະນຸຍາດໃຊ້ຄຳສັບແບບທ້ອງຖິ່ນເຮົາເນາະ. ເອົາເລີຍ. ຕັ້ງແຕ່ມື້ເກີດນີ້ຈົນຮອດມື້ຕາຍເລີຍ. ເພາະວ່າມັນຈະຕິດພັນກັບການດຳລົງຊີວິດ ເອົາມື້ ຂອງພໍ່ແມ່ປະຊາຊົນ ບັນດາເຜົ່າຂອງແຕ່ລະທ້ອງຖິ່ນ. ເກີດກໍຕ້ອງໃສ່ແຄນບໍ່? ເກີດນີ້ກໍໃສ່ແຄນ. ເປັນຫຍັງຈັ່ງວ່າໃສ່ແຄນ ຄູທິວ? ເພາະວ່າຫຼັງຈາກເກີດເນາະ ແບບເຮົາມີເອື້ອຍນ້ອງ ຫຼືວ່າເກີດລູກອີ່ຫຍັງແລ້ວ ຜູ້ເຖົ້າທີ່ວ່າ ຜູ້ທີ່ເປັນຜູ້ນຳປະກອບພິທີກຳພາຍໃນໝູ່ບ້ານເນາະ ຄັບ ຄັນວ່າພາສາທາງຝັ່ງໄທເຮົາ ເພິ່ນຈະເອົາຄົນນ້ອຍຫັ້ນນະ ເອົາລູກນ້ອຍນະ ມາເຮັດປະກອບພິທີກຳຕາມຄວາມເຊື່ອກ່ຽວກັບຜີ. ເພາະວ່າລາວເຮົານີ້ມັນຈະມີຜີປະສົມຫັ້ນນະ. ແມ່ນໆໆ ຈະຍັງມີເຂດທ້ອງຖິ່ນທີ່ວ່າຕາມຊົນນະບົດ ຄັບ ຫຼືວ່າພາຍໃນເມືອງເຮົາກໍຍັງມີຢູ່ ຍັງມີຜູ້ທີ່ນັບຖື ເພາະວ່າເວົ້າເລື່ອງຄວາມເຊື່ອຂອງບຸກຄົນເນາະ ຄັບ ແລ້ວກໍແລ້ວແຕ່ເພິ່ນຫັ້ນນະ ອີ່ຫຍັງປະມານນີ້. ເຖິງຈະເປັນສາສະໜາພຸດຢູ່ ແຕ່ກໍຍັງມີຢູ່ທີ່ວ່າເພິ່ນນັບຖື ປະມານຕາມຄວາມເຊື່ອປະມານນີ້. ແຕ່ງງານກໍໄດ້ໃຊ້ ແຕ່ງງານກໍໄດ້ໃຊ້ ຕາຍກໍໄດ້ໃຊ້ ໃຊ້ແຄນນີ້ແມ່ນບໍ່? ແມ່ນ. ອໍ ເກີດນີ້ເພິ່ນຈະເອົາມາເຍົາ ເອົາໝໍມາທຳພິທີກຳ ປະກອບພິທີກຳກໍໃສ່ແຄນ. ບາດນີ້ໃຫຍ່ມາອີກໄລຍະໜ້ອຍໜຶ່ງເນາະ ສ້າງຄອບຄົວ ຫຼືວ່າແຕ່ງງານ ກໍຕ້ອງໄດ້ໃສ່ແຄນ. ເອົາ ສົມມຸດວ່າຕອນແຕ່ງງານຫາໝໍແຄນບໍ່ໄດ້ ເຮັດຈັ່ງໃດຫັ້ນນີ້? ຫາໝໍແຄນບໍ່ໄດ້ ເຈົ້າກໍຕ້ອງໄດ້ໄປຫາຈ້າງຝ່າຍເຈົ້າບ່າວ. ອໍ ໄກປານໃດກໍຕ້ອງໄປເອົາ. ແມ່ນ ໄກປານໃດກໍຕ້ອງໄດ້ໄປເອົາ. ໝໍແຄນມີຄຸນຄ່າຄັກ. ແມ່ນ ຍົກຕົວຢ່າງຄືວ່າແຂວງຄຳມ່ວນເຮົາເລີຍ ໂດຍຕົງເລີຍນີ້ ຂອງປະເທດລາວ ແຂວງຄຳມ່ວນເຮົາ ພາຍໃນແຂວງຄຳມ່ວນເຮົາ ຈະແຕ່ງງານນີ້ຕ້ອງໄດ້ມີໝໍແຄນ ແລະກໍໝໍລຳ. ໝໍລຳຄືໝໍລຳຫຍັງ? ໝໍລຳຄືໝໍລຳມະຫາໄຊ ໂອ້ ໝໍພະຍາ ໝໍພະຍາຍ່ອຍ. ເພິ່ນເອົາໄປເຮັດຫຍັງເນາະ? ຖ້າຖາມວ່າ ເພິ່ນຈະເອົາມາປະກອບພິທີກຳໃນເວລາແຫ່ເຂີຍ ໂອ້ ສົ່ງເຂີຍ. ພໍ່ແມ່ອ້າຍເອື້ອຍນ້ອງຈະໄປສົ່ງເຂີຍ ຍົກຕົວຢ່າງພາຍໃນມື້ອື່ນເນາະ ຄັບ ຄືມື້ນີ້ເພິ່ນຈະໄປຫາດອກໄມ້ທຽນຄູ່ ໄປຫາກັນໄວ້ ເພື່ອໄປລຳກ່ອນເຈົ້າບ່າວຈະຂຶ້ນເຮືອນຂອງເຈົ້າສາວ ຫຼືວ່າເຈົ້າບ່າວຈະເຂົ້າໄປພາຍໃນເຮືອນຂອງເຈົ້າສາວ ຈະເຂົ້າໄປ ຄັບ ປະກອບພິທີກຳຜູກແຂນເນາະ ຫຼືສູ່ຂວັນ ຄັບ ຄືຮ້ອງທາງພາກອີສານເຮົາ ຄັບ ກໍຈະໄດ້ລຳ. ອໍ ລຳນັ້ນຄືລຳຫຍັງ? ຄືລຳມະຫາໄຊ. ໂອ້ ລຳມະຫາໄຊນີ້ຈະໃຊ້ປະກອບພິທີກຳ ແລ້ວກະໃຊ້ຟັງໃນການມ່ວນຊື່ນ ແລ້ວກະໃຊ້ຟັງໃນການໂສກເສົ້າ ການສູນເສຍ. ແມ່ນ ຄັບ ເພິ່ນກໍຈະມີການລຳມອບເຂີຍ ສົ່ງເຂີຍ ແລ້ວກະຄອບເຂີຍເຂົ້າໃຫ້ກັບເຖົ້າແກ່ລຸງຕາ ໂອ້ ອີ່ຫຍັງປະມານນີ້. ຄັບ ໃນຄວາມລຳເພິ່ນຈະບັນລະຍາຍຫັ້ນນະ. ຖ້າວ່າບໍ່ລຳ ບໍ່ເອົາໝໍລຳນີ້ໄປລຳການສົ່ງເຂີຍເນາະ ຍົກຕົວຢ່າງໃຫ້ຟັງແບບຄ່າວໆເນາະ ຄືຢູ່ເມືອງຍົມມະລາດ ຫຼືວ່າ ຄັບ ນາກາຍເຮົາ ກໍຍັງຈະມີ. ນີ້ຄືຂໍ້ມູນເບື້ອງຕົ້ນ ຄັບ ພີ່ນ້ອງ. ຄັນຜູ້ໃດຢາກເພີ່ມເຕີມນະຄັບ ທ່ານໃດມີຄວາມຮູ້ ຢາກເພີ່ມເຕີມຈາກທີ່ຜົມສຳພາດອາຈານເກມນະຄັບ ເຈົ້າ ກໍສາມາດຄອມເມັນໄດ້ໃນໃຕ້ຄລິບນີ້ລະນະຄັບ. ຫວັງວ່າຄລິບນີ້ ບໍ່ເປັນປະໂຫຍດໜ້ອຍກໍເປັນປະໂຫຍດຫຼາຍ ສຳລັບຜູ້ທີ່ກຳລັງສຶກສາໃນເລື່ອງຂອງສິລະປະວັດທະນະທຳ ໂດຍສະເພາະການເປົ່າແຄນ ວັດທະນະທຳລຸ່ມນ້ຳໂຂງ ໃຫ້ວ່າຈັ່ງຊີ້ກໍໄດ້ນະຄັບ ແມ່ນ ຫຼືວ່າຝັ່ງລາວເອີ້ນລຸ່ມນ້ຳຂອງເນາະ. ແມ່ນໆ ຝັ່ງນ້ຳຂອງ ຝັ່ງນ້ຳຂອງ ເປັນ ນ້ຳຂອງ ນ້ຳ ສາຍນ້ຳທີ່ລຳລຽງວັດທະນະທຳເລີຍກໍວ່າໄດ້ນະຄັບ ເປັນວັດທະນະທຳໃຫຍ່ ວັດທະນະທຳໄມ້ໄຜ່ເລີຍກໍວ່າໄດ້. ແມ່ນ ດົນຕີໄມ້ໄຜ່. ເຈົ້າ ຫວັງວ່າຊິເປັນປະໂຫຍດເດີຄັບພີ່ນ້ອງ. ຂອບຄຸນຫຼາຍໆ ຜູ້ກຳລັງຕິດຕາມຮັບຊົມຮັບຟັງຢູ່ໃນຂະນະນີ້ນະຄັບ. ດຽວຄລິບຕໍ່ໄປ ອັນນີ້ມັນຍາວແລ້ວ ປະມານ 20 ນາທີແລ້ວເດ້ ເວົ້າສອບຖາມກັນຊື່ 20 ແລ້ວເດ້ ໂດຍທີ່ບໍ່ໄດ້ມີການຕັດຕໍ່ນີ້ນະຄັບ. ດຽວຄລິບໜ້ານະຄັບ ຊິໃຫ້ເພິ່ນລຳນະຄັບ ແຕ່ວ່າຜົມຊິທັງລຳທັງເປົ່າແຄນນັ້ນລະ ເພາະວ່າເພິ່ນມີຄວາມສາມາດທັງສອງຢ່າງນະຄັບ. ຜົມກໍຢາກທົດສອບໃນການເປົ່າໃສ່ເພິ່ນຄືກັນນະຄັບ ແຕ່ວ່າລາຍແຄນຜົມອາດຈະບໍ່ທັນເຖິງນະ ເພາະວ່າເນື່ອງຈາກດົນຕີຄືພາສາເນາະ ເວົ້າ ເຈົ້າ ຖ້າເປັນອັນນີ້ ແມ່ນ ລາວເວົ້າແບບໃດ ແຄນມັນຊິອອກມາແບບນັ້ນນະ. ຝຣັ່ງເວົ້າຈັ່ງໃດ ແມ່ນ ລາຍແຄນກໍຊິເປັນອອກສຳນຽງຝຣັ່ງໂລດ. ເຈົ້າ ເພາະວ່າເພິ່ນເປົ່າ ເພິ່ນເອົາສຳນຽງລຳເລີຍມາໃສ່ໃນແຄນນີ້ ມັນຊິເປັນສຳນຽງຂອງເຂົາເຈົ້າ. ບາດນີ້ ແມ່ນ ຜົມບໍ່ໄດ້ຮູ້ພາສານັ້ນນະຄັບ ມັນກໍເປັນພາສາ ຜົມກໍຊິໄດ້ແຄ່ກ່າວໆ ເວົ້າງ່າຍວ່າເປົ່າພໍກ່າວໆ ຄືພໍ່ໃຫຍ່ສະໝອນໜ້ອຍລາວວ່າ ກ່າວໆນີ້ອາດຈະແມ່ນພໍພື້ນໆນະ ພື້ນຫຼັງ ແບັກຫຼັງ ກ່າວນີ້ ແບັກກ່າວນີ້ ປະມານນີ້ລະ. ແລ້ວເວົ້າພາສາອັງກິດພຸ້ນເດ້ ພໍ່ໃຫຍ່ ເປົ່າພໍກ່າວໆນີ້ ໄດ້ວ່າຈັ່ງຊີ້ລະ. ຂອບບຸນຂອບຄຸນເດີຄັບ ສະຫວັດດີຄັບ.